ໃນວັນທີ 14 ມີນາ 2025 ຢູ່ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ຂອງອົງຄະນະພັກກົມໃຫຍ່ສັນຕິບານກະຊວງປ້ອງກັນຄວາມສະຫງົບ ພາຍໃຕ້ການເປັນປະທານຂອງສະຫາຍ ພົນຕີ ຈຸມມະນີ ວົງມະນີ ຄະນະປະຈຳພັກກະຊວງ, ເລຂາຄະນະພັກ, ຫົວໜ້າກົມໃຫຍ່ສັນຕິບານ. ເປັນກຽດເຂົ້າຮ່ວມໂດຍສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະປະຈຳພັກ, ຄະນະພັກກົມໃຫຍ່, ແຂກຖືກເຊີນ ແລະ ຜູ້ແທນສົມບູນສຳຮອງພາຍໃນກົມໃຫຍ່ສັນຕິບານເຂົ້າຮ່ວມ. ສະຫາຍ ພົນຕີ ຈຸມມະນີ ວົງມະນີ ໄດ້ກ່າວໄຂກອງປະຊຸມ ພ້ອມທັງຜ່ານບົດລາຍງານການເມືອງ ແລະ ຜ່ານບົດສຳຫຼວດການນຳພາຂອງຄະນະພັກກົມໃຫຍ່ສັນຕິບານ ຕະຫຼອດໄລຍະ 5 ປີຜ່ານມາ, ເຊິ່ງເຫັນໄດ້ວ່າ ຄະນະພັກກົມໃຫຍ່ສັນຕິບານ ໄດ້ເອົາໃຈໃສ່ຢ່າງແຂງແຮງ ນຳພາປັບປຸງບັນດາອົງການຈັດຕັ້ງພັກ ຂັ້ນກົມ, ຂັ້ນຫ້ອງ, ດຳເນີນກອງປະຊຸມໃຫຍ່ຂອງອົງການຈັດຕັ້ງພັກທົ່ວອົງຄະນະພັກກົມໃຫຍ່ສຳເລັດ, ເຮັດໃຫ້ການຈັດຕັ້ງຂອງພັກມີຄວາມເຂັ້ມແຂງໜັກແໜ້ນຂຶ້ນຕື່ມ. ອີກບາດກ້າວໜຶ່ງ ຍັງສາມາດຕີລາຄາໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອຍົກສູງບົດບາດການນຳພາຂອງພັກ, ເສີມຂະຫຍາຍຄວາມຮູ້ຄວາມສາມາດຂອງສະມາຊິກພັກ, ນາຍ ແລະ ພົນຕຳຫຼວດ ເພື່ອເຮັດຫຼ້ອນໜ້າທີ່ການເມືອງໃນແຕ່ລະໄລຍະ, ຕິດພັນກັບການຈັດຕັ້ງປະຕິບັດຕາມຫ້າຫຼັກການ ສາມທິດນຳຂອງພັກສະແດງອອກ, ຄືຕະຫຼອດໄລຍະ 5 ປີຜ່ານມາ ໄດ້ນຳເອົາໃຈໃສ່ວຽກງານກໍ່ສ້າງ ແລະ ຂະຫຍາຍພັກລະອຽດ, ຄືໄດ້ເປີດຮຽນສະໜັບສະໜູນພັກ ແລະ ຮຽນກົດລະບຽບພັກຈຳນວນ 10 ຄັ້ງ, ມີມະຫາຊົນເຂົ້າຮ່ວມທັງໝົດ 319 ສະຫາຍ, ຍິງ 126 ສະຫາຍ. ຂະຫຍາຍມະຫາຊົນກ້າວໜ້າເຂົ້າພັກສຳຮອງ 219 ສະຫາຍ, ຍິງ 62 ສະຫາຍ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ 187 ສະຫາຍ, ຍິງ 46 ສະຫາຍ. ນອກນັ້ນ, ສະມາຊິກພັກແຕ່ລະສະຫາຍໄດ້ມີສະຕິເປັນເຈົ້າການໃນການປະຕິບັດກົດລະບຽບຂອງພັກ, ໂດຍຖືເອົາການຝຶກຝົນຫຼໍ່ຫຼອມຕົນເອງ, ມີສະຕິຕໍ່ການຈັດຕັ້ງ ແລະ ເສຍເງິນບຳລຸງພັກເປັນປົກກະຕິ. ພ້ອມນີ້ກໍໄດ້ຕີລາຄາປະເພດສະມາຊິກພັກແຕ່ລະປີ, ເຫັນໄດ້ວ່າສະມາຊິກພັກແຂງ ແລະ ໜ່ວຍພັກແຂງກວມອັດຕາສ່ວນຫຼາຍ ແລະ ເພີ່ມຂຶ້ນໃນແຕ່ລະປີ. ການຕີລາຄາແບ່ງປະເພດປີທີ່ຜ່ານມາ ປະກອບມີ 26 ໜ່ວຍພັກ, ໜ່ວຍພັກແຂງມີ 21 ໜ່ວຍ. ໃນນີ້ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 5 ປີຊ້ອນ ມີສີ່ໜ່ວຍ, ໜ່ວຍພັກກາງມີຫ້າໜ່ວຍ, ມີສະມາຊິກພັກເຂົ້າຮ່ວມບັ້ນດຳເນີນຊີວິດການເມືອງທັງໝົດ 1,004 ສະຫາຍ, ຍິງ 259 ສະຫາຍ. ໄດ້ແບ່ງປະເພດຕົວຈິງ 976 ສະຫາຍ, ຍິງ 256 ສະຫາຍ. ສາມາດຕີລາຄາແບ່ງປະເພດແຂງ ມີ 950 ສະຫາຍ, ຍິງ 252 ສະຫາຍ, ປະເພດກາງ 21 ສະຫາຍ, ຍິງສາມສະຫາຍ ແລະ ວຽກງານດ້ານອື່ນໆກໍມີຜົນສຳເລັດ. ໂອກາດນີ້ບັນດາຜູ້ແທນເຂົ້າຮ່ວມກອງປະຊຸມ ໄດ້ພ້ອມກັນປະກອບຄຳເຫັນຢ່າງກົງໄປກົງມາ ຕໍ່ບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມ ເປັນຕົ້ນ ບັນດາຈຸດອ່ອນຂໍ້ຄົງຄ້າງ ເພື່ອພ້ອມກັນປັບປຸງແກ້ໄຂໃນຕໍ່ໜ້າ. ພ້ອມດຽວກັນນີ້, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກກົມໃຫຍ່ສັນຕິບານສະໄໝທີ 7. ໃນນີ້ມີຜູ້ລົງສະໝັກ 17 ສະຫາຍ ແລະ ເລືອກເອົາ 15 ສະຫາຍ. ຜ່ານການປ່ອນບັດສາມາດເລືອກໄດ້ ສະຫາຍ ພົນຈັດຕະວາ ແອ່ນອຸ່ນ ອານົງນຸດ ເປັນເລຂາ, ສະຫາຍ ພົນຈັດຕະວາ ສາຍສະໝອນ ພາລາມີໄຊ ເປັນຮອງເລຂາ, ສະຫາຍ ພົນຈັດຕະວາ ສາຍສະໝິງ ສີວິໄລ ເປັນປະທານກວດກາ ແລະ ອີກ 12 ສະຫາຍເປັນຄະນະພັກຊຸດໃໝ່ ເພື່ອເປັນແກນນຳໃນການນຳພາອົງຄະນະພັກກົມໃຫຍ່ສັນຕິບານ. ພິເສດ, ກອງປະຊຸມຄັ້ງປະຖົມມະລຶກ ກໍໄດ້ປ່ອນບັດເລືອກເອົາຜູ້ແທນສົມບູນສຳຮອງຈຳນວນໜຶ່ງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບຕື່ມອີກ.